ບາຍດີ. ມື້ນີ້ແອສອນເນາະ ກໍຈະມາເຮັດເມນູໃໝ່ເນາະ, ເມນູໃໝ່ກໍຄືອັນນີ້ເນາະ ໄສ້ໝູອ່ອນເນາະ, ໄສ້ໝູອ່ອນປີ້ງໂດຍທີ່ວ່າບໍ່ໃຊ້ເຕົາໄຟເນາະ, ເອົາງ່າຍໆເນາະ ປີ້ງໂດຍທີ່ວ່າບໍ່ໃຊ້ເຕົາໄຟເນຍ. ວິທີເຮັດຈັ່ງໃດເນຍ ດຽວເຮົາມາເບິ່ງນຳກັນເນາະ. ໄສ້ໝູກັນເນາະ, ໄສ້ໝູທີ່ວ່າເຮົາເອົາມາເນາະ ເອົາມາຈາກຕະຫຼາດ. ອັນນີ້ມັນໄຂມັນຫຼາຍໂພດເນາະ. ແລ້ວເນາະ ຫຼັງຈາກລ້າງສຳເລັດແລ້ວເນາະ ເຮົາກໍເອົາມາເນາະ ໃສ່ໝໍ້ເນາະ ໃສ່ໝໍ້ແລ້ວກໍເອົາມານີ້ເນາະ. ເຮົາກໍຕັດຕອນອອກກ່ອນເນາະ ອັນນີ້ເນາະ ຕັດເປັນຕອນອອກ. ຕັດເປັນຕອນພໍປະມານເອົາເນາະ. ນີ້ເນາະ ກໍຄືຫົວສີໄຄເນາະ ມາໃສ່ຫົວສີໄຄຫົວໜຶ່ງເນາະ ຊອຍອອກມາ ກຳລັງຊິໝັກໃສ່ເນາະ. ພິກເຜັດແຫ້ງໃສ່ເນາະ ນີ້ເນາະ ໝາກເຜັດແຫ້ງ. ແລ້ວກໍເອົາເກືອໃສ່ເນາະ ຂະໜໍ່ເນາະ ຂະໜໍ່ໃສ່ໜ້ອຍໜຶ່ງເນາະ ໃຫ້ມັນຫອມ. ມັນກໍແຕະຕົວໃດຕົວນັ້ນ. ອັນນີ້ເກືອເນາະ ເກືອໃສ່ ເກືອໃສ່ໜ້ອຍໜຶ່ງເນາະ ແປ້ງນົວ ແລ້ວກໍເອົາແປ້ງນົວມາໃສ່. ແລ້ວກໍເອົາແປ້ງນົວໃສ່ເນາະ ແປ້ງນົວໃສ່ພໍປະມານ. ແລ້ວຫຼັງຈາກນັ້ນກໍຄົນກັນເນາະ ມືນີ້ແຫຼະເນາະ. ເນາະ ຫຼັງຈາກໝັກມາແລ້ວເນາະ ນີ້ເນາະ ໃສ່ແລ້ວເນາະ. ອັນນີ້ຄືປີ້ງເນາະ ວິທີການປີ້ງແບບໃໝ່ ໂດຍທີ່ວ່າບາງຄົນເນາະ ອາດຈະບໍ່ມີໄຟເນາະ ບໍ່ມີຖ່ານຈັ່ງຊີ້ເນາະ ເຮັດຈັ່ງໃດເນາະ ປີ້ງແບບນີ້ເລີຍເນາະ. ໜ້າຕາມັນກໍອອກມາປະມານນີ້ເລີຍ ນີ້. ກ້ອງມົວ ເລີຍ ເຂົ້າໃກ້ໆນະ. ວ້າວ ກຳລັງຈະສຸກແລ້ວ. ໃສ່ໝໍ້ເກີ ເນາະ ຫຼັງຈາກສຸກແລ້ວເນາະ ໜ້າຕາມັນກໍອອກມາເປັນຈັ່ງຊີ້ເນາະ. ອັນນີ້ເນາະ ຄີບໃສ່ຖ້ວຍ. ຕັດ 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 ຕັດກ່ອນ ຕັດກ່ອນ. ນີ້ເນາະ ແລ້ວເຮົາກໍເອົາມາຕັດຢູ່ນີ້ເນາະ ໃສ່ຂຽງນີ້. ໃສ່ຖົ່ວກັນ. ອັນນີ້ເນາະ ອັນນີ້ເນາະ ທີ່ວ່າເຮົາໄດ້ມາເນາະ ອັນນີ້ຄືໄສ້ໝູເນາະ ໄສ້ໝູເປັນໄສ້ອ່ອນເນາະ ໄສ້ອ່ອນທີ່ວ່າອ້າຍສອນປີ້ງກັບໝໍ້ເນາະ ທີ່ວ່າຫຼາຍຄົນທີ່ວ່າບໍ່ມີໝໍ້ ບໍ່ມີເຕົາໄຟເນາະ ບໍ່ມີເຕົາໄຟ ຫຼືວ່າບໍ່ມີຖ່ານ ເອົາງ່າຍໆເນາະ ໄດ້ມາແລ້ວກະ ອັນນີ້ຄືແຈ່ວໝາກເຜັດປົ່ນເນາະ. ດຽວເຮົາຈະມາກິນກັນເບິ່ງເນາະ ວ່າເປັນຈັ່ງໃດເນາະ. ຄັບ. ສຳລັບໃຜທີ່ວ່າບໍ່ເຄີຍເຮັດ ລອງເອົາໄປເຮັດເບິ່ງເນາະ ເປັນຈັ່ງໃດເນຍ ລົດຊາດເປັນຈັ່ງໃດ ແຊບຄືອ້າຍສອນເຮັດບໍ່ເນາະ. ຢ່າລືມຕິດຕາມເຟສບຸກເດີເນາະ ເຟສບຸກຊື່ວ່າອ້າຍສອນເນາະ ແລ້ວກໍ ແລະ ຢູທູບເນາະ ໄປຕິດຕາມທາງຢູທູບເດີເນາະ ກົດໄລ ກົດຊັບສະໄຄຣບ໌ໃຫ້ອ້າຍສອນເດີເນາະ. ສຳລັບມື້ນີ້ອ້າຍສອນຈະປີ້ງໝູເນຍໄປກ່ອນເນາະ.